ຮອດຝັ່ງລາວແລ້ວທຸກຄົນ ມາເທື່ອນີ້ຕື່ນເຕັ້ນແຮງເດ້ທຸກຄົນ ຜູ້ບ່າວມາຮັບ ຍ່າພາລູກຊາຍລາວມາຮັບເດ້ທຸກຄົນ ມື້ນີ້ຕື່ນເຕັ້ນແຮງອີ່ຫຼີ. ສະບາຍດີທຸກຄົນ ພໍ້ກັບໂອເອອີກແລ້ວ ໄດ້ເວລາກັບບ້ານແລ້ວທຸກຄົນ ເພາະວ່າລໍມາບັກເຫິງແລ້ວເນາະ ໄດ້ເວລາກັບບ້ານແລ້ວ ກັບເມືອເກັບເຫັດທຸກຄົນ ບໍ່ຮູ້ວ່າເຫັດຍັງຊິອອກຫຼືບໍ່ ຕອນນີ້ກໍມານັ່ງຖ້າລົດຢູ່ສູນນະຄອນໄຊແອເນາະທຸກຄົນ ຈອງລົດ ຈອງຕົ໋ວໄວ້ 9 ໂມງເຄິ່ງ ມາໄວເກີນໄປ ຢ້ານມາຊ້າກໍເລີຍຈອງໄວ້ເດິກໆຫັ້ນນະທຸກຄົນ ມາເລີຍໄດ້ນັ່ງຖ້າ ເມືອເດີທຸກຄົນ ດຽວໂອເອຊິພາໄປຫາເລາະ ຊິພາໄປທົ່ວບ້ານຫ້ວຍ ຊິໄປຖ່າຍຄລິບໃຫ້ມັນສົມອົກສົມໃຈໂລດເນາະທຸກຄົນ ເພາະວ່າຢູ່ນີ້ບໍ່ຄ່ອຍໄດ້ຖ່າຍເລີຍ ບອກເລີຍວ່າຕື່ນເຕັ້ນແຮງ ແຕ່ວ່າເປັນຊົງສີເຫງົາໆຢູ່ໜ້ອຍໜຶ່ງ ເພາະວ່າເມືອຜູ້ດຽວທຸກຄົນ. ນີ້ເດ້ທຸກຄົນ ບັນຍາກາດອີກມຸມໜຶ່ງຢູ່ທີ່ສູນນະຄອນໄຊແອທຸກຄົນ ມຸມດຽວເດ້ນີ້ ແລະໃນທີ່ສຸດກໍຮອດເວລາລໍຄອຍທຸກຄົນ ຕອນນີ້ກໍຂຶ້ນລົດແລ້ວເດີ ພ້ອມເດີນທາງແລ້ວເນາະ ຕອນນີ້ເອນເບາະລົງ ພ້ອມຫຼັບ ບອກເລີຍວ່ານະຄອນໄຊແອຄັກແຮງເລີຍ ເບາະເຂົາເຈົ້າເນາະ ແບບເອນລົງຈົນສຸດກໍໄດ້ເລີຍ ບໍ່ຕ້ອງຢ້ານວ່າໃຜຊິມາຮ້າຍທາງຫຼັງເນາະ ເພາະວ່າມັນເປັນເບາະສ່ວນຕົວຂອງເຮົາແລ້ວນະ ມັນມີກອບລະທາງຫຼັງເລີຍ. ຕອນນີ້ລົດກໍອອກເດີນທາງແລ້ວເນາະທຸກຄົນ ພໍດີວ່າຝົນຕົກໜ້ອຍໜຶ່ງເນາະ ບໍ່ແຮງປານໃດຫັ້ນນະ ແຕ່ວ່າພໍຫວິດກຸງເທບມາໜ້ອຍດຽວໜຶ່ງ ຝົນກໍເຊົາທຸກຄົນ ຟ້າໃສຈ່າງປ່າງເລີຍ. ບັນຍາກາດກໍຄືຊິດີ ແຕ່ວ່າຄືຊິມືດຄຶ້ມຢູ່ດອກເນາະ ເມກຄືຊິຫຼາຍ ແຕ່ວ່າມັນຫາກບໍ່ໄດ້ຕົກຫັ້ນນະ ຝົນນະ. ບັນຍາກາດແບບນີ້ເລີຍຈົນສຸດທາງເລີຍ. ຈັກຮອດໃສຕອນນີ້ ໂອເອກໍຈື່ບໍ່ໄດ້ທຸກຄົນ ໜ້າຊິເປັນແຖວສະລະບູລີຫັ້ນແຫຼະເນາະ ຈື່ບໍ່ໄດ້ຄັກວ່າມັນຢູ່ແຖວໃດຫັ້ນນະ. ອັນນີ້ແມ່ນບໍ່ວ່າ ຫົນທາງກະບໍ່ຄ່ອຍມືດປານໃດເນາະທຸກຄົນ ເພາະວ່າແຖວຂ້າງທາງຫັ້ນນະ ມັນກະບາງທີກະມີໄຟສ່ອງທາງແດ່ ບາງທີກະເປັນລົດ ໄຟລົດສ່ອງມາແດ່ ກະຫຼາຍເລີຍເນາະ ບໍ່ງຽບບໍ່ເຫງົາເລີຍ ຫົນທາງ ຖະໜົນມິດຕະພາບຫັ້ນນະທຸກຄົນ. ແລ້ວບາງທີກະຊິມີຫ້າງຮ້ານ ມີເຮືອນ ມີໂຮງຈັກໂຮງງານແຖວນັ້ນຫັ້ນນະ ພໍດີເຮັດໃຫ້ຖະໜົນຫາບໍ່ຄ່ອຍມືດເລີຍທຸກຄົນ ຊິມືດເປັນບາງບ່ອນເທົ່ານັ້ນເອງເນາະ. ຄືບໍ່ເປັນຕາຢ້ານປານໃດເດ້ທຸກຄົນ ບອກເລີຍວ່າງຽບແຮງເລີຍ. ໂຊເຟີເພິ່ນບອກວ່າຊິຂັບແບບນຸ້ມໆ ວ່າຊັ້ນເນາະ ໄປແບບເບົາໆເລີຍ ເພິ່ນວ່າໃດ. ແຕ່ວ່າໂອເອຫາກຄວາມຕື່ນເຕັ້ນເນາະທຸກຄົນ ນອນກໍບໍ່ຫຼັບ. ປົກກະຕິນັ້ນຢາກຫຼັບໄວ້ເພື່ອຢ້ານເມົາລົດ ແຕ່ມື້ນີ້ຫາບໍ່ເມົາລົດ ແຕ່ວ່າກໍບໍ່ຫຼັບຄືກັນ ຕາໃສເມົາໆ. ພໍດີໄດ້ຖ່າຍວິວ ຖ່າຍບັນຍາກາດຂ້າງທາງ ຕາມຖະໜົນຫົນທາງສູ່ພີ່ສູ່ນ້ອງໄດ້ເບິ່ງ. ເວລາເບິ່ງນີ້ກໍຖາມວ່າຕື່ນເຕັ້ນກໍຕື່ນເຕັ້ນຢູ່ ແຕ່ກໍເຫງົາພ້ອມເດ້ທຸກຄົນ ເພາະວ່າເດີນທາງຜູ້ດຽວເນາະ. ແຕ່ວ່າຕອນນີ້ກໍມາໃກ້ໆຊິຮອດມຸກດາຫານແລ້ວທຸກຄົນ ແຖວເລີຍອຳເພີຄຳສະອີມາໜ້ອຍໜຶ່ງເນາະທຸກຄົນ ແມ່ນບໍ່ວ່າ ຈື່ບໍ່ຄ່ອຍໄດ້. ຕອນນີ້ກໍກຳລັງປະມານ 5 ໂມງເຄິ່ງເນາະ ຕີ 5 ເຄິ່ງທຸກຄົນ ຟ້າກໍເລີ່ມແຈ້ງແລ້ວເດ້ຕອນນີ້ເນາະ ເພາະວ່າຍາມນີ້ຫາແຈ້ງໄວຢູ່ເດີທຸກຄົນ ແຈ້ງໄວແລ້ວກໍນານຄ່ຳພ້ອມເນາະ. ເຫັນບັນຍາກາດແບບນີ້ ເຫັນຫຼັງຄາເຮືອນແບບນີ້ກໍ ໂອ້ຍ ຄິດວ່າຢູ່ບ້ານເຮົາເລີຍໄດ໋ພີ່ນ້ອງ ເປັນແບບນີ້ເນາະ ຄ້າຍໆກັບບ້ານໂອເອເລີຍນະ. ແຕ່ວ່າກໍບ້ານເພິ່ນກໍ ຄວາມຮູ້ສຶກກໍຄືສະອາດເນາະ ເບິ່ງແດ່ ຝົນຕົກມາໃສ່ຫັ້ນນະທຸກຄົນ ໃບໄມ້ກໍຂຽວກະຈີຂຶ້ນມາ ງາມແຮງ. ຝົນກໍຊິຕົກຫາກະເຊົາ ຫຼືວ່າຈັ່ງໃດນີ້ແຫຼະເນາະ ບັນຍາກາດກໍຍັງແບບ ຊຶ່ງຄຶ້ມໆຢູ່ທາງນອກກໍຄືຊິເຢັນຊີ້ແຫຼະເນາະທຸກຄົນ. ວິວໝ່ອງນີ້ແຮງຄັກທຸກຄົນ ເບິ່ງດູຫາ ຄັກແຮງອີ່ຫຼີ. ເບິ່ງແດ່ ເຂົາເຈົ້າຫາກະຫວ່ານເຂົ້າແລ້ວກໍບໍ່ຈັກເນາະ ແລ້ວກໍຝົນຕົກໃສ່ເລີຍຫັ້ນນະ ກໍເລີຍຂຽວອຸ້ມທຸ່ມຂຶ້ນມາເລີຍທຸກຄົນ. ເບິ່ງແດ່ ງາມບໍ່? ງາມແຮງອີ່ຫຼີ. ບັນຍາກາດແຖວນີ້ແບບຄ້າຍໆໝ່ອງທີ່ໂອເອຢູ່ເລີຍເນາະທຸກຄົນ ແຖວໆເຂົາໃຫຍ່ ບັນຍາກາດຄ້າຍຄືກັນເລີຍເນາະ. ຕາສະອອນຂຽວອຸ້ມທຸ່ມຢູ່ຖ້າທຸກຄົນ. ເບິ່ງແດ່ ຈັກກະວ່າປ່າຢາງກໍບໍ່ຈັກເນາະ ແຖວນັ້ນເນາະ. ຜົນລະໝາກລາກໄມ້ເຂົາເຈົ້າເຕັມເບິດເລີຍເນາະ ປີນີ້ຫັ້ນນະ ຄືວ່າຄັກແຮງ ຝົນມາແຕ່ຫົວປີເລີຍເນາະ ຟ້າຝົນດີເນາະ ປີນີ້ຫັ້ນນະທຸກຄົນ ເປັນຕາສະອອນ. ເບິ່ງວິວໄປກະເພີນຄັກທຸກຄົນ ຄາວດຽວມາກະຮອດ ບຂສ ແລ້ວທຸກຄົນ. ຕອນນີ້ກຳລັງແວ່ເຂົ້າ ບຂສ ມຸກດາຫານເດີ. ຮອດມຸກແລ້ວທຸກຄົນ ກຳລັງເກັບຂອງຂຶ້ນລົດ ຈະຄ່ຳແລ້ວນະ ຕື່ນເຕັ້ນແລ້ວ ແຕ່ວ່າຝົນຕົກຄ່ຳທຸກຄົນ. ມັນກໍເຫຼືອມາໆ ວ່າ ອໍ ໂອ້ຍ ຕ້ອງມີລີລາເພິ່ນອີກທຸກຄົນ ຝົນຕົກແຮງໆເລີຍຕອນນີ້ເນາະ. ກຳລັງຊິຂ້າມ ກຳລັງຊິຮອດບ້ານແລ້ວທຸກຄົນ ເຫຼືອອີກຄາວດຽວ. ຕື່ນເຕັ້ນ ຕື່ນເຕັ້ນ ມາພ້ອມກັບຝົນແຮງອີ່ຫຼີປີນີ້ເນາະ ບໍ່ແມ່ນແມ່ແລ້ງເດ້. ຕອນນີ້ກໍອອກຈາກດ່ານຝັ່ງໄທແລ້ວເດີທຸກຄົນ ກຳລັງຊິຂ້າມເມືອບ້ານເຮົາແລ້ວເດີ. ບັນຍາກາດຂຽວອຸ້ມທຸ່ມເນາະ ໄປທາງໃດກໍໄດ້ ມາຍາມຝົນນະ ເປັນຕາສະອອນຄັກທຸກຄົນ. ຝົນກໍຍັງຍິບໆຢູ່ໃດ໋ ຍັງບໍ່ທັນລະເຊົາຄັກດອກ ແຕ່ວ່າມັນກໍເລີ່ມຫ່ວຍໆລົງແລ້ວຫັ້ນນະ. ມາເດີ ບັດນີ້ໂອເອຊິພາມາເບິ່ງແມ່ນ້ຳຂອງ ນ້ຳນອງເຕັມຝັ່ງວ່າຊັ້ນ. ຜູ້ໃດຂ້າມຂອງແລ້ວບໍ່ໄດ້ຖ່າຍນ້ຳຂອງ ຖືວ່າບໍ່ໄດ້ຂ້າມໃດ໋ ເຂົາເຈົ້າວ່າເນາະ. ຈັ່ງຊີ້ເຂົາເຈົ້າຊິມັກເອີ້ນວ່າ ຂ້າມໄປເຮັດອີ່ຫຍັງເກາະ ຂ້າມນ້ຳຂ້າມທ່າໄປຫາເງິນຫາຄຳຫັ້ນເດ້ ເຂົາເຈົ້າວ່າ ເຂົາເຈົ້າວ່າດອກ ຈັກແມ່ນບໍ່ແມ່ນລະເນາະ. ກໍແມ່ນລະເນາະ ເຮົາຂ້າມຂອງໄປຫາເງິນຢູ່ຝັ່ງໄທເນາະ. ບັນຍາກາດອັນນີ້ໄດ໋ ນ້ຳຂອງເດ້ທຸກຄົນ ເບິ່ງເອົາເດ້ ບໍ່ແມ່ນແມ່ນ້ຳເຈົ້າພະຍາໄດ໋ຢູ່ນີ້. ເຂົາເຈົ້າວ່າເປັນສາຍດຽວກັນຢູ່ ແຕ່ວ່າຢູ່ໄທເຂົາເຈົ້າເອີ້ນແມ່ນ້ຳເຈົ້າພະຍາເນາະ ແຕ່ຢູ່ລາວເຂົາເຈົ້າເອີ້ນແມ່ນ້ຳຂອງຫັ້ນນະ. ຫຼືວ່າພາສາໄທເຂົາຈະເອີ້ນແມ່ນ້ຳໂຂງຫັ້ນນະ. ອັນນີ້ກໍຂົວມິດຕະພາບໄທລາວເນາະ ແຫ່ງທີ 2 ແມ່ນບໍ່ວ່າ ສະຫວັນນະເຂດ ມຸກດາຫານເດີທຸກຄົນ. ນີ້ໄດ໋ ຊິຮອດຝັ່ງລາວແລ້ວໄດ໋ທຸກຄົນ ຊິຮອດບ້ານເຮົາແລ້ວ ຕື່ນເຕັ້ນຄັກ. ນີ້ຢູ່ຝັ່ງລາວກໍຝົນດີຄືກັນທຸກຄົນ ຂຽວອຸ້ມທຸ່ມຄືກັນເລີຍ. ເຂົາເຈົ້າບອກວ່າປາຂອງກຳລັງຖືກໄດ໋ທຸກຄົນ ບໍ່ຮູ້ວ່າຕອນນີ້ເຊົາຖືກແລ້ວຫຼືບໍ່ເນາະ. ເຫັດປວກກໍກຳລັງອອກ ບໍ່ຮູ້ວ່າຍັງອອກຫຼືບໍ່ ຂ້ອຍຊິທັນໝູ່ຢູ່ບໍ່. ຮອດຝັ່ງລາວແລ້ວທຸກຄົນ ມາເທື່ອນີ້ຕື່ນເຕັ້ນແຮງເດ້ທຸກຄົນ. ຜູ້ບ່າວມາຮັບ ຍ່າພາລູກຊາຍລາວມາຮັບເດ້ທຸກຄົນ. ມື້ນີ້ຕື່ນເຕັ້ນແຮງອີ່ຫຼີ. ຮັລໂຫຼ ໃສ່ລູກຊາຍກັນນະ ໃສ່ລູກຊາຍກັນ ຊາຍອອກໄປໄຖນາທ່າ ແລ້ວ. ໂອ້ຍ ໄປແຕ່ນາ ເບິ່ງໄປຊອກຫາລູກຊາຍກ່ອນທຸກຄົນ. ອ້າວ ໄປໃສ? ເອົາໄວ້ເດ້ລູກຊາຍເຈົ້ານັ້ນ ເດ້ລູກຊາຍ ໃສ? ວ້າ ວ້າ ທຸກຄົນ ເພິ່ນໄດ້ລູກຊາຍໃໝ່ ຊື່ວ່າໃດລະກໍ ໂອ້ຍ ທ້າວນຳໂຊກທຸກຄົນນີ້. ໂອ້ຍ ລາວໄປຊອກຫາ ຄືວ່າຊິໄດ້ຜູ້ບ່າວຊະດອກ. ທີ່ແທ້ເພິ່ນພາລູກຊາຍມາ ເພິ່ນໄປຮັບລູກຊາຍມາໃໝ່ໆທຸກຄົນ. ໂອ້ຍ ໃຫ້ຂຶ້ນໄດ້ບໍ່ນີ້? ໃຫ້ຂຶ້ນເບິ່ງເດີ. ຕື່ນເຕັ້ນທຸກຄົນ ຕື່ນເຕັ້ນແຮງອີ່ຫຼີ. ໄປ ເອີຍ ວ້າວ ທຸກຄົນ ຕື່ນເຕັ້ນແຮງທຸກຄົນ. ວ້າວ ດີໃຈນຳເພິ່ນເນາະທຸກຄົນ. ຊື່ວ່າໃດກໍລືມແລ້ວ ລູກຊາຍເຈົ້ານະ ທ້າວນຳໂຊກ ນຳໂຊກ ນຳໂຊກທຸກຄົນ. ໂອ້ຍ ໂອ້ຍ ກໍດີໃຈແບບວ່າ ຄິດວ່າຊິໄດ້ແບບມີແຟນນຳໝູ່ຊັ້ນ ວ່າມາຫາເພິ່ນວ່າຊິໄດ້ນະ. ໄປ ໄມ່ຮູ້ຫົນທາງນະ ເປັນຈັ່ງໃດເຮີ້ຍ? ຮະ? ຄັກ ຄັກ ຄັກ. ໂອ້ຍ ໂອ້ນະ ມັນມຶນ. ໂອ້ຍ ກະຊິບໍ່ຫຼິ້ນ. ຮອດແລ້ວຄ່ະ ຮອດແລ້ວ ກຸງເທບ ຮອດບ້ານ ຮອດແລ້ວ ຮອດແລ້ວ. ມັນພຸ້ນແຫຼະ ເບິດເດືອນ ອັນບອກໄດ້ຊິໃຫ້ເອົາຖືເມືອກວນໃຫ້ທາງ. ໂອ້ຍ ບໍ່ ມັນໂຕຊິເມືອນຳຫຼັງມັນ ໂຕພັດເມືອແຫຼະ ໂຕພັດຫຼັງ ເມືອກ່ອນແຫຼະ ກັບບ່ອນເຂົາບວດແລ້ວມີບ່ອນແພ ຮອດແລ້ວທຸກຄົນ ຮອດບ້ານຮອດຊ່ອງແລ້ວ ຜູ້ບ່າວມາສົ່ງ. ດຽວຄັນຊັ້ນຊິພາໄປເລາະໃສກັນ ລໍກ່ອນເດີພີ່ນ້ອງ ຂໍໂຕກ່ອນ. ຂອບມຸກຂອບໃຈຜູ້ໄປຮັບເດີພີ່ນ້ອງ. ເພິ່ນນະ ແມ່ຍ່າພາລູກຊາຍໄປຮັບທຸກຄົນ.